ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນຈັນ ວັນທີ 6 ເມສາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກະຊວງປ້ອງກັນຄວາມສະຫງົບປະກາດແຕ່ງຕັ້ງ, ຍົກຍ້າຍ ແລະ ເລື່ອນຊັ້ນນາຍຕຳຫຼວດຂັ້ນສູງ. ກະຊວງປ້ອງກັນຄວາມສະຫງົບຈັດພິທີປະກາດການແຕ່ງຕັ້ງ, ຍົກຍ້າຍ ແລະ ເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນສູງ ຈັດຂຶ້ນໃນວັນທີ 3 ເມສາ 2026 ທີ່ກະຊວງປ້ອງກັນຄວາມສະຫງົບ. ໃຫ້ກຽດເຂົ້າຮ່ວມໂດຍ ທ່ານພົນເອກ ວິໄລ ຫຼ້າຄຳຟອງ ກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ, ທ່ານພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຮອງລັດຖະມົນຕີ, ຕາງໜ້າຄະນະຈັດຕັ້ງສູນກາງພັກ, ຫົວໜ້າ ແລະ ຮອງຫົວໜ້າກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານ ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາອ້ອມຂ້າງກະຊວງນະຄອນຫຼວງ ແລະ ກະຊວງປ້ອງກັນຄວາມສະຫງົບແຂວງ. ໃນພິທີ, ທ່ານ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານຄຳສັ່ງ, ມະຕິຕົກລົງ ແລະ ລັດຖະດຳລັດ ວ່າດ້ວຍການແຕ່ງຕັ້ງ, ບົ່ງຕົວແຕ່ງຕັ້ງ ແລະ ຍົກຍ້າຍນາຍຕຳຫຼວດຂັ້ນສູງ ຂອງກະຊວງປ້ອງກັນຄວາມສະຫງົບ. ໃນນີ້ແຕ່ງຕັ້ງນາຍຕຳຫຼວດຂັ້ນສູງຈຳນວນຫ້າສະຫາຍຄື ແຕ່ງຕັ້ງທ່ານພົນຕີ ສຸລິນະ ແກ້ວປະເສີດ ເປັນຮອງລັດຖະມົນຕີ, ທັງເປັນຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ທ່ານພົນຕີ ໜູຈອນ ກ້ອນທອງຄຳ ເປັນຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ທ່ານພົນຈັດຕະວາ ກອງສະຫວັດ ບຸນລ້ຽງ ເປັນຮອງລັດຖະມົນຕີ, ທັງເປັນຫົວໜ້າກົມໃຫຍ່ຕຳຫຼວດ, ທ່ານພົນຈັດຕະວາ ອານຸເດດ ຄູນຄຳ ເປັນຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທ່ານພົນຈັດຕະວາ ອຸດົມ ສີສົງຄາມ ເປັນຫົວໜ້າກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ. ປະກາດມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຮອງເລຂາຄະນະພັກ, ປະທານຄະນະກວດກາພັກ, ກຳມະການປະຈຳພັກ, ກຳມະການຄະນະບໍລິຫານງານກະຊວງປ້ອງກັນຄວາມສະຫງົບຄື ບົ່ງຕົວແຕ່ງຕັ້ງສະຫາຍ ພົນຈັດຕະວາ ຄອນສະຫວັນ ສົມຜາໄຊ ກຳມະການສູນກາງພັກ ເປັນຮອງເລຂາຄະນະບໍລິຫານງານພັກ ກະຊວງປ້ອງກັນຄວາມສະຫງົບ, ສະຫາຍ ພົນຈັດຕະວາ ແອນ ອຸ່ນອາ ນົງນຸດ ເປັນປະທານຄະນະກວດກາພັກ, ສະຫາຍ ພົນຈັດຕະວາ ອານຸເດດ ຄູນຄຳ, ສະຫາຍ ພົນຈັດຕະວາ ອຸດົມ ສີສົງຄາມ, ສະຫາຍ ພົນຈັດຕະວາ ສາຍສະໝິງ ສີວິໄລ ແລະ ສະຫາຍ ພົນຈັດຕະວາ ສາລີ ພຸດທະວົງ ເປັນກຳມະການຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ. ພ້ອມນັ້ນກໍໄດ້ປະກາດເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນສູງ ປະກອບມີ ເລື່ອນຊັ້ນພົນຈັດຕະວາຂຶ້ນພົນຕີຈຳນວນສາມສະຫາຍຄື ໜຶ່ງ ທ່ານພົນຕີ ຄອນສະຫວັນ ສົມຜາໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ສອງ ທ່ານພົນຕີ ແອນ ອຸ່ນອານົງນຸດ ຮອງລັດຖະມົນຕີ ຫົວໜ້າກົມໃຫຍ່ສັນຕິບານ, ສາມ ທ່ານພົນຕີ ກອງສະຫວັດ ບຸນລ້ຽງ ຮອງລັດຖະມົນຕີ ຫົວໜ້າກົມໃຫຍ່ຕຳຫຼວດ. ນອກນີ້ກໍໄດ້ປະກາດເລື່ອນຊັ້ນພັນເອກຂຶ້ນພົນຈັດຕະວາຈຳນວນ 15 ສະຫາຍຄື ໜຶ່ງ ທ່ານພົນຈັດຕະວາ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງ, ສອງ ທ່ານພົນຈັດຕະວາ ປະລິນຍາເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງ, ສາມ ທ່ານພົນຈັດຕະວາ ບຸນຫຼວງ ວິໄລສຸກ ຮອງຫົວໜ້າກົມໃຫຍ່ຕຳຫຼວດ, ສີ່ ທ່ານພົນຈັດຕະວາ ສົມເພັດ ເພົ້າວົງດີ ຮອງຫົວໜ້າກົມໃຫຍ່ຕຳຫຼວດ, ຫ້າ ທ່ານພົນຈັດຕະວາ ຄຳໄພ ຄຳພະວົງ ຮອງຫົວໜ້າກົມໃຫຍ່ສັນຕິບານ, ຫົກ ທ່ານພົນຈັດຕະວາ ພັນ ວົງພະໄຕ ຮອງຫົວໜ້າກົມໃຫຍ່ສັນຕິບານ, ເຈັດ ທ່ານ ພົນຈັດຕະວາ ສຸພັນທອງ ໄຄຍະວົງ ຫົວໜ້າກົມກວດກາ ກວດການ. ແປດ ທ່ານ ພົນຈັດຕະວາ ບຸນທົງ ສີດາວົງ ຫົວໜ້າກອງບັນຊາການປ້ອງກັນສູນກາງ. ເກົ້າ ທ່ານ ພົນຈັດຕະວາ ດວງຈັນ ໄຊວຸດ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ. 10 ທ່ານ ພົນຈັດຕະວາ ຄຳສິນ ຜິວວັນນາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງໄຊຍະບູລີ. 11 ທ່ານ ພົນຈັດຕະວາ ອຸໄດ ອິນສຸວັນ ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ. 12 ທ່ານ ພົນຈັດຕະວາ ຈັນໄຊ ນັນທະວົງ ຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ. 13 ທ່ານ ພົນຈັດຕະວາ ລຳພົງ ໄຊທອງ ຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ. 14 ທ່ານ ພົນຈັດຕະວາ ບຸນອຽງ ພັນວົງສາ ຫົວໜ້າກອງບັນຊາການ ປກສ ແຂວງຈຳປາສັກ. 15 ທ່ານ ພົນຈັດຕະວາ ສັກສິດ ສີພັນດວງ ຫົວໜ້າກອງບັນຊາການ ປກສ ແຂວງອັດຕະປື. ນອກນັ້ນ ຍັງປະກາດຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ຄື ທ່ານ ພົນຈັດຕະວາ ປະລິນຍາເອກ ຄຳແຝງ ວັນດີໄຊ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ. ໃນໂອກາດນີ້, ທ່ານ ພົນເອກ ວິໄລ ຫຼ້າຄຳຟອງ ໄດ້ໃຫ້ກຽດມອບມະຕິຕົກລົງ, ລັດຖະດຳລັດ ແລະ ປະດັບຊັ້ນໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ ແລະ ເລືອດຊັ້ນໃໝ່ຢ່າງສົມກຽດ, ພ້ອມທັງໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ເນັ້ນໃຫ້ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ ແລະ ເລື່ອນຊັ້ນໃນຄັ້ງນີ້ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເພີ່ມທະວີຄວາມສາມັກຄີພາຍໃນ ແລະ ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ ເພື່ອເປັນກຳລັງຫຼັກແຫຼ່ງໃນການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ກະຊວງປ້ອງກັນຄວາມສະຫງົບ ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີຂຶ້ນ ໃນວັນທີ 3 ເມສາ 2026 ຢູ່ທີ່ກະຊວງດັ່ງກ່າວ, ໂດຍເປັນປະທານຂອງທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ພົນຕີ ສິນທະວົງ ໄຊຍະກອນ ອະດີດກຳມະການສູນກາງພັກ, ອະດີດຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ປາຖະກະຖາກ່ຽວກັບຄວາມເປັນມາຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານໄຊຊະນະໃນແຕ່ລະໄລຍະ, ເຊິ່ງພັກລັດໄດ້ຕົກລົງກຳນົດເອົາ. ວັນທີ 5 ເມສາ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ຕາມດຳລັດສະບັບເລກທີ 277/ນຍ ລົງວັນທີ 1 ກັນຍາ 2025 ມາຮອດປີນີ້ ພໍດີຄົບຮອບ 65 ປີ. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ມີຄວາມໝາຍສຳຄັນດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ. ນັບແຕ່ມື້ສ້າງຕັ້ງກຳລັງປ້ອງກັນຄວາມສະຫງົບໄດ້ເຊື່ອມຊຶມ ແລະ ປະຕິບັດສາມໜ້າທີ່ຄື ຕຳຫຼວດຕ້ອງຮູ້ເຮັດວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດ, ຕຳຫຼວດຕ້ອງຮູ້ເຮັດວຽກງານສືບຂ່າວ, ເກັບກຳສະພາບການ, ຕຳຫຼວດຕ້ອງຮູ້ກົດໝາຍພາຍໃນ ແລະ ຕ່າງປະເທດ. ພ້ອມນີ້, ກຳລັງປ້ອງກັນຄວາມສະຫງົບຍັງໄດ້ເຄື່ອນໄຫວປ້ອງກັນ, ຝຶກແອບ, ຮ່ຳຮຽນ, ປັບປຸງກຳລັງ, ເພີ່ມພູນຜະລິດຜົນ, ຫາລ້ຽງກຸ້ມຕົນເອງ ດ້ວຍການສ້າງພະລາທິການກັບທີ່ທັງຂົນຂວາຍກໍ່ສ້າງຮາກຖານ, ເຊິ່ງໄດ້ຮັບຄວາມຮັກແພງ, ອຸ້ມຊູຊ່ວຍເຫຼືອຈາກປະຊາຊົນບັນດາເຜົ່າຕະຫຼອດມາ. ເຖິງວ່າໃນເບື້ອງຕົ້ນ ກຳລັງພວກເຮົາຍັງອ່ອນນ້ອຍ, ການປະກອບອາວຸດ, ພາຫະນະລ້າສະໄໝ, ລະດັບເຕັກນິກວິທະຍາສາດບໍ່ທັນສູງ, ແຕ່ຍ້ອນຄວາມຕ້ອງການຂອງປະເທດຊາດ, ກຳລັງ ປກສ ໄດ້ເດັດດ່ຽວເສີມຂະຫຍາຍນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ ແລະ ພື້ນແຜ່ນດິນອັນອຸດົມຮັ່ງມີຂອງຕົນ. ບໍ່ຍອມເປັນຂ້ອຍຂ້າໃຫ້ຊາດອື່ນ, ໄດ້ພ້ອມກັບກອງທັບປະຊາຊົນບັນດາເຜົ່າ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດພາຍນອກ ແລະ ລູກແລ່ນຕີນມືຂາຍຊາດ. ຕະຫຼອດໄລຍະ 65 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງ ປກສ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ຕະຫຼອດໄລຍະທາງອັນລະອິດລະອ້ຽວ, ຫຍຸ້ງຍາກລຳບາກທີ່ສຸດນັ້ນ, ແຕ່ກໍປຽບລົ້ນໄປດ້ວຍຜົນງານ ແລະ ໄຊຊະນະອັນສະຫງ່າລາສີ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກຳລັງ ປກສ ໄດ້ສາມັກຄີເປັນຈິດໜຶ່ງໃຈດຽວໃນການປະຕິບັດໜ້າທີ່ການເມືອງ, ທັງປະສານສູ້ຮົບຢ່າງພິລະອາດຫານ, ອອກແຮງປັບປຸງກໍ່ສ້າງກຳລັງຂອງຕົນໃຫ້ນັບມື້ເຂັ້ມແຂງ ແລະ ຂະຫຍາຍຕົວເປັນລຳດັບ. 65 ປີຜ່ານມາ, ກຳລັງ ປກສ ໄດ້ເຮັດລ້ອນໜ້າທີ່ອັນໃຫຍ່ຫຼວງທີ່ພັກ ແລະ ປະຊາຊົນມອບໝາຍໃຫ້, ເຊິ່ງເປັນພື້ນຖານໜັກແໜ້ນໃຫ້ການປັບປຸງກຳລັງປະກອບອາວຸດກ້າວສູ່ແບບແຜນທີ່ທັນສະໄໝ ເພື່ອອະນາຄົດອັນສົດໃສຂອງປະເທດຊາດ ແລະ ສືບຕໍ່ເສີມຂະຫຍາຍມູນເຊື້ອຜົນງານທີ່ຍາດມາໄດ້ ແລະ ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຂອງພັກ, ປະຕິບັດໜ້າທີ່ການເມືອງໃຫ້ມີໝາກຜົນດີກວ່າເກົ່າ, ນຳພາກຳລັງກ້າວຂຶ້ນ ສ້າງທ່ວງທ່າໃໝ່ຢ່າງໜັກແໜ້ນ. ງານສັບປະດາຄວາມປອດໄພທາງຫຼວງປະຈຳປີ 2026 ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບລົດ. ງານສັບປະດາຄວາມປອດໄພທາງຫຼວງປະຈຳປີ 2026 ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບລົດ ຈັດຂຶ້ນໃນວັນທີ 4 ເມສາ 2026 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍບັນດາຮອງລັດຖະມົນຕີ, ພາກທຸລະກິດທີ່ກ່ຽວຂ້ອງ ແລະ ນັກຮຽນນັກສຶກສາເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ, ແຕ່ລະປີ ອຸບັດຕິເຫດທາງບົກໄດ້ສ້າງຄວາມສູນເສຍຢ່າງມະຫາສານໃຫ້ແກ່ຊີວິດ, ຊັບສິນ ແລະ ຊັບພະຍາກອນມະນຸດຂອງຊາດເຮົາ. ຜ່ານການເກັບກຳຂໍ້ມູນ, ສາເຫດຕົ້ນຕໍທີ່ພາໃຫ້ເກີດຄວາມສູນເສຍແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບຂີ່, ຂັບຂີ່ລົດໄວເກີນເຂດກຳນົດ. ສັງເກດເຫັນວ່າ ເມື່ອຂາດສະຕິຈາກລິດຂອງທາດເຫຼົ້າ, ຍານພາຫະນະທີ່ຂັບຂີ່ຈະກາຍເປັນອາວຸດທີ່ທຳລາຍທັງຕົວເອງ ແລະ ຄົນອ້ອມຂ້າງ. ດັ່ງນັ້ນ, ການຈັດງານໃນຄັ້ງນີ້ຈຶ່ງມີຈຸດປະສົງສຳຄັນຄື ເພື່ອຜັນຂະຫຍາຍຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ນັບແຕ່ປີ 2021 ຫາ 2030 ເພື່ອເຮັດໃຫ້ອັດຕາຜູ້ບາດເຈັບສາຫັດ ແລະ ເສຍຊີວິດຫຼຸດລົງ 50 ສ່ວນຮ້ອຍໃນປີ 2030 ເພື່ອກະຕຸກຊຸກຍູ້ໃຫ້ທຸກພາກສ່ວນມີສ່ວນຮ່ວມໃນການປ້ອງກັນ, ແກ້ໄຂວຽກງານຄວາມປອດໄພຕາມທາງຫຼວງ, ໃຫ້ຜູ້ຂັບຂີ່ມີສະຕິຕື່ນຕົວ, ເອົາໃຈໃສ່ຈັດຕັ້ງປະຕິບັດກົດລະບຽບຈະລາຈອນທາງບົກ, ຂັບຂີ່ລົດໃຫ້ມີຄວາມປອດໄພ, ເປັນລະບຽບຮຽບຮ້ອຍ, ຫຼຸດຜ່ອນອຸບັດເຫດຕາມທາງຫຼວງ, ໂດຍສະເພາະການປູກຈິດສຳນຶກໃຫ້ທົ່ວສັງຄົມຮັບຮູ້ວ່າ ຄວາມປອດໄພເລີ່ມຕົ້ນທີ່ຕົວເຮົາເອງ, ປ່ຽນພຶດຕິກຳຈາກການເມົາບໍ່ຂັບ ກາຍເປັນວັດທະນະທຳໃໝ່ໃນການໃຊ້ລົດໃຊ້ຖະໜົນ, ຫຼຸດຜ່ອນອຸບັດຕິເຫດ ເພື່ອໃຫ້ທຸກຄອບຄົວຢູ່ຮ່ວມກັນຢ່າງມີຄວາມສຸກ ແລະ ບໍ່ຕ້ອງມີໃຜສູນເສຍຄົນຮັກຍ້ອນຄວາມປະໝາດ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການຂົນສົ່ງ ກ່າວຕື່ມອີກວ່າ, ການຈັດງານຄັ້ງນີ້ເພື່ອຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານກໍຄື ບັນດາແຂວງຕໍ່ວຽກງານຄວາມປອດໄພທາງຫຼວງ, ເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດກ່ຽວກັບ ການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ ເພື່ອໂຄສະນາ, ສ້າງສະຕິ ແລະ ປູກຈິດສຳນຶກໃຫ້ປະຊາຊົນທຸກຊັ້ນຄົນໃນທົ່ວສັງຄົມ ເຫັນໄດ້ໄພອັນຕະລາຍຂອງການລະເມີດກົດຈະລາຈອນ ເປັນຕົ້ນ ການຂັບຂີ່ລົດໄວ, ການດື່ມສິ່ງມຶນເມົາແລ້ວຂັບລົດ, ເຊິ່ງເປັນສາເຫດສ່ວນໃຫຍ່ໃນການເກີດອຸບັດຕິເຫດ. ເຫັນໄດ້ຜົນກະທົບ ແລະ ຜົນສະທ້ອນຂອງການເກີດອຸບັດຕິເຫດຕໍ່ການດຳລົງຊີວິດຂອງຄົນໃນສັງຄົມ, ຕໍ່ເສດຖະກິດ ແລະ ການພັດທະນາຂອງຊາດ. ຮຽກຮ້ອງໃຫ້ທຸກພາກສ່ວນ, ທຸກຂະແໜງການ ແລະ ທົ່ວສັງຄົມ ຈົ່ງພ້ອມກັນຮ່ວມແຮງຮ່ວມໃຈ ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ, ພ້ອມກັນໂຄສະນາປູກຈິດສຳນຶກກ່ຽວກັບວຽກງານຄວາມປອດໄພທາງຫຼວງໃຫ້ທົ່ວສັງຄົມຮັບຮູ້ ເພື່ອເປັນການຈຳກັດ ແລະ ຫຼຸດຜ່ອນອຸບັດຕິເຫດທາງຫຼວງ ເພື່ອປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນຂອງຊາດ ກໍຄື ການປົກປ້ອງສຸຂະພາບ, ສະຫວັດດີການສັງຄົມ. ຮຽກຮ້ອງເຖິງຜູ້ຂັບຂີ່ທຸກຄົນ ຈົ່ງມີສະຕິທຸກຄັ້ງກ່ອນຈະຂັບລົດ. ເມື່ອຮູ້ວ່າມີການດື່ມສິ່ງມຶນເມົາ, ຂໍໃຫ້ເລືອກໃຊ້ບໍລິການລົດສາທາລະນະ ຫຼື ຜູ້ທີ່ບໍ່ດື່ມຂັບແທນ, ເພາະຊີວິດຂອງທ່ານ ແລະ ຄົນອື່ນມີຄ່າກວ່າຈອກເຫຼົ້າພຽງຈອກດຽວ. ພາຍໃນງານຄັ້ງນີ້ຍັງໄດ້ເປີດຂະບວນຄາລາວານຂັບຂີ່ປອດໄພ, ໂດຍເລີ່ມແຕ່ປະຕູໄຊໄປຕາມຖະໜົນ 23 ສິງຫາ, ຖະໜົນໜອງບອນ, ລ້ຽວຊ້າຍວົງວຽນ 450 ປີ, ເຂົ້າຖະໜົນໄກສອນ ພົມວິຫານ, ເຂົ້າຖະໜົນລ້ານຊ້າງ, ຮອດປະຕູໄຊ. ພ້ອມນັ້ນຍັງໄດ້ຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບກົດລະບຽບຈະລາຈອນ ແລະ ສາທິດການປະຖົມພະຍາບານເບື້ອງຕົ້ນໃນເວລາເກີດອຸບັດຕິເຫດຕື່ມອີກ. ກອງປະຊຸມຄັ້ງປະຖົມມະລຶກຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ອັດລົງດ້ວຍຜົນສຳເລັດຢ່າງຈົບງາມ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5 ອັດລົງໃນວັນທີ 3 ເມສາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍຫຼັງດຳເນີນມາເປັນເວລາ 3 ວັນ, ມີທ່ານປະລິນຍາເອກ ອາດສະພັງທອງ ສີພັນດອນ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ສີລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມຮອງປະທານ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ກ່າວອັດກອງປະຊຸມບາງຕອນວ່າ, ກອງປະຊຸມຄັ້ງນີ້ມີຜົນສຳເລັດຈົບງາມ, ພ້ອມທັງໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນນະຄອນຫຼວງວຽງຈັນ ເຊັ່ນ ໄດ້ຮັບຮອງເອົາຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ໄດ້ດຳເນີນການເລືອກຕັ້ງຕຳແໜ່ງສຳຄັນຕ່າງໆຂອງອົງການອຳນາດລັດຂັ້ນນະຄອນຫຼວງວຽງຈັນ ຄື ເລືອກຕັ້ງປະທານ, ຮອງປະທານຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ເລືອກຕັ້ງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຮອງປະທານຄະນະກຳມະການປົກຄອງ, ຫົວໜ້າອົງການໄອຍະການປະຊາຊົນພາກກາງ, ປະທານອົງການກວດກາລັດນະຄອນຫຼວງວຽງຈັນ, ປະທານສານປະຊາຊົນ, ຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ຮັບຮອງເອົາກົນຈັກການຈັດຕັ້ງ ແລະ ບຸກຄະລາກອນຂອງສະພາປະຊາຊົນ, ຮັບຮອງເອົາໂຄງປະກອບກົນຈັກຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບຸກຄະລາກອນທີ່ເປັນຫົວໜ້າພະແນກ, ຫົວໜ້າອົງການລັດທຽບເທົ່າພະແນກ ຂັ້ນນະຄອນຫຼວງວຽງຈັນຊຸດໃໝ່, ໄດ້ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2026 ຫາ 2030 ຂອງນະຄອນຫຼວງວຽງຈັນ, ຄຽງຄູ່ກັບການຕີລາຄາຜົນສຳເລັດດັ່ງກ່າວໃນ 5 ປີຕໍ່ໜ້າ. ກອງປະຊຸມຍັງໄດ້ສະເໜີໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນ ເພີ່ມທະວີຊີ້ນຳບັນຊາບັນດາພະແນກ, ອົງການລັດທຽບເທົ່າພະແນກ ແລະ ຄະນະກຳມະການປົກຄອງເມືອງ ສຸມໃສ່ພິຈາລະນາຄົ້ນຄວ້າບັນດາມາດຕະການ ກໍຄື ຂໍ້ສະເໜີຕ່າງໆຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ຍົກຂຶ້ນໃນກອງປະຊຸມ ເພື່ອຊ່ວຍໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນ ສາມາດບັນລຸບັນດາຄາດໝາຍທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານຂອງນະຄອນຫຼວງວຽງຈັນ, ເຮັດໃຫ້ການຈັດຕັ້ງປະຕິບັດເກີດໝາກຜົນເປັນຈິງ. ພ້ອມນັ້ນຍັງໄດ້ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາລັດນະຄອນຫຼວງວຽງຈັນ ແລະ ອົງການກວດສອບປະຈຳພາກກາງ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເພື່ອເປັນບ່ອນອີງພື້ນຖານໃຫ້ແກ່ການເຄື່ອນໄຫວວຽກງານຂອງສະພາປະຊາຊົນນະຄອນຫຼວງວຽງຈັນໃນ 5 ປີຕໍ່ໜ້າ, ໂດຍໄດ້ກຳນົດຫົກແຜນງານ 25 ໂຄງການ, ພິຈາລະນາຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳ 5 ປີ 2026 ຫາ 2030 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ນອກນີ້, ກອງປະຊຸມກໍໄດ້ສະເໜີໃຫ້ຄະນະກຳມະການປົກຄອງນະຄອນຫຼວງວຽງຈັນ ເອົາໃຈໃສ່ຊີ້ນຳບັນດາພະແນກການ ແລະ ພາກສ່ວນກ່ຽວຂ້ອງ ເປັນເຈົ້າການແຕ່ຫົວທີໃນການສ້າງ ແລະ ປັບປຸງນິຕິກຳໃນຄວາມຮັບຜິດຊອບຂອງຕົນ, ທັງເພີ່ມທະວີການປະສານສົມທົບກັບບັນດາຄະນະກຳມະການທີ່ກ່ຽວຂ້ອງ ເພື່ອກວດກາຄວາມພ້ອມຂອງເນື້ອໃນນິຕິກຳຕ່າງໆ ໃຫ້ມີຄວາມຮັດກຸມ, ຖືກຕ້ອງ, ສອດຄ່ອງຕາມກົດໝາຍ ແລະ ສາມາດຈັດຕັ້ງປະຕິບັດໄດ້, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນ ແລະ ອົງການໄອຍະການປະຊາຊົນພາກກາງ, ສານປະຊາຊົນ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ໂດຍໄດ້ຮຽກຮ້ອງໃຫ້ສານປະຊາຊົນ ແລະ ອົງການໄອຍະການປະຊາຊົນ ສຸມໃສ່ຍົກສູງຄຸນນະພາບການພິຈາລະນາແກ້ໄຂຄະດີໃຫ້ຖືກຕ້ອງຕາມກົດໝາຍ ແລະ ຄວາມເປັນຈິງ, ຫັນກຳນົດເວລາ ແລະ ບັນລຸຕາມຄາດໝາຍ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ. ຈັດງານພົບປະແລກປ່ຽນສິລະປະການຂຽນຕົວອັກສອນຈີນເຍົາວະຊົນ. ສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໂຮງຮຽນລຽວໂຕ້ ຈັດງານພົບປະແລກປ່ຽນສິລະປະການຂຽນຕົວອັກສອນຈີນເຍົາວະຊົນ ພາຍໃຕ້ຫົວຂໍ້ ບົດກະວີສາລາຫຼານເຖິງ ຈັດຂຶ້ນໃນວັນທີ 3 ເມສາ 2026 ທີ່ໂຮງຮຽນລຽວໂຕ້. ເຂົ້າຮ່ວມມີທ່ານ ຫົວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ລິນ ຈຸນສົງ ປະທານໂຮງຮຽນລຽວໂຕ້ ພ້ອມດ້ວຍພະນັກງານຄູອາຈານ, ນັກຮຽນພາຍໃນໂຮງຮຽນ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ກິດຈະກຳການພົບປະແລກປ່ຽນສິລະປະການຂຽນຕົວອັກສອນຈີນເຍົາວະຊົນ ພາຍໃຕ້ຫົວຂໍ້ ບົດກະວີສາລາຫຼານເຖິງ. ການໃຊ້ສິລະປະການຂຽນຕົວອັກສອນຈີນເປັນສາຍໃຍ ແລະ ໃຊ້ວັດທະນະທຳເປັນຂົວຕໍ່ ເຊື່ອມໂຍງກັບການລຳບົດກະວີຄລາສສິກ, ການສະແດງສິລະປະ ແລະ ກິດຈະກຳສຳຜັດວັດທະນະທຳຕົວຈິງ. ສິ່ງນີ້ຊ່ວຍໃຫ້ຊາວໜຸ່ມລາວສາມາດສຳຜັດກັບສະເໜ່ຂອງສິລະປະການຂຽນຕົວອັກສອນຈີນ ແລະ ຮູ້ສຶກເຖິງຄວາມອົບອຸ່ນຂອງວັດທະນະທຳດັ້ງເດີມອີກດ້ວຍ. ທ່ານ ຫົວ ເວີຍຈຽນ ກ່າວວ່າ ເມື່ອ 2000 ປີກ່ອນສະໄໝລາຊະວົງຈີນຕົງ, ການລວມຕົວຂອງບັນດາປັນຍາຊົນໄດ້ຄ່ອຍໆເກີດຂຶ້ນທ່າມກາງພູເຂົາ ແລະ ແມ່ນ້ຳ. ທ່ານ ຫວັງ ຊີຈື ນັກສິລະປິນຕົວອັກສອນຈີນ ແລະ ແຂກທ່ານອື່ນໆ ໄດ້ມາເຕົ້າໂຮມກັນ ແລະ ໃນທ່າມກາງສາຍນ້ຳທີ່ໄຫຼລິນ, ພວກເຂົາໄດ້ໃຊ້ແປ້ງຟູກັນ ສ້າງຜົນງານທີ່ມີຊື່ສຽງອະມະຕະ, ນັ້ນກໍຄື ບົດກະວີສາລາຫຼານເຖິງ. ນີ້ບໍ່ພຽງແຕ່ເປັນການລວມຕົວກັນເທົ່ານັ້ນ, ແຕ່ຍັງເປັນສັນຍະລັກຂອງຈິດວິນຍານທາງວັດທະນະທຳ, ການປະສົມປະສານລະຫວ່າງອິດສະຫຼະ, ຄວາມສະຫງ່າງາມຈິດໃຈ ແລະ ສິລະປະອີກດ້ວຍ. ພາຍໃນງານຜູ້ເຂົ້າຮ່ວມຍັງໄດ້ຮັບຊົມການສະແດງສິລະປະວັນນະຄະດີ ປະກອບມີບົດຟ້ອນທີ່ມີຊື່ວ່າ ເພື່ອນມິດແທ້ ລຳບົດກາວີ ສາລາລານທຶງ, ບົດເພງ ຊຶງຜິງ ເຢວ ທີ່ມີຊື່ວ່າ ພູເຂົາແຫຼວ ຜານຊານ ແລະ ບົດຟ້ອນທີ່ມີຊື່ວ່າ ປະເທດຈີນທີ່ສວຍງາມ. ນອກຈາກນັ້ນ, ຍັງມີກິດຈະກຳຂຽນຕົວອັກສອນຈີນຈາກຜູ້ເຂົ້າຮ່ວມ ແລະ ກິດຈະກຳອື່ນໆ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. 2 ເດືອນຕົ້ນປີ, ອຸດສາຫະກຳກົນຈັກຈີນມີການເລີ່ມຕົ້ນທີ່ດີ. ສະມາຄົມອຸດສາຫະກຳກົນຈັກຈີນເປີດເຜີຍໃຫ້ຮູ້ວ່າ, ໃນ 2 ເດືອນຕົ້ນປີນີ້, ມູນຄ່າເພີ່ມຂອງອຸດສາຫະກຳກົນຈັກຫ້າປະເພດຫຼັກຂອງຈີນ ໄດ້ຮັກສາທ່າອ່ຽງການເຕີບໂຕທີ່ດີ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນນັ້ນ, ອຸດສາຫະກຳຜະລິດອຸປະກອນໃຊ້ງານທົ່ວໄປເພີ່ມຂຶ້ນ 8.9 ສ່ວນຮ້ອຍ, ອຸດສາຫະກຳຜະລິດອຸປະກອນໃຊ້ງານພິເສດເພີ່ມຂຶ້ນ 8.8 ສ່ວນຮ້ອຍ, ອຸດສາຫະກຳຜະລິດລົດຍົນເພີ່ມຂຶ້ນ 3.4 ສ່ວນຮ້ອຍ, ການຜະລິດ ແລະ ການສະໜອງຜະລິດຕະພັນປະເພດຕ່າງໆ ໄດ້ເພີ່ມຂຶ້ນຢ່າງວ່ອງໄວ. ຄວາມຕ້ອງການຂອງຕະຫຼາດໄດ້ເພີ່ມຂຶ້ນຢ່າງໝັ້ນທ່ຽງ, ເຮັດໃຫ້ອຸດສາຫະກຳກົນຈັກຈີນມີການເລີ່ມຕົ້ນທີ່ດີ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 6 ເມສາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ຄຳເຕືອນ, ເນື່ອງຈາກໃນໄລຍະນີ້ໄດ້ມີສະພາບຮ້ອນເອົ້າຫາຮ້ອນເອົ້າຫຼາຍໃນຕອນບ່າຍເປັນໄລຍະຕິດຕໍ່ກັນຫຼາຍວັນ, ດັ່ງນັ້ນຈຶ່ງຂໍແຈ້ງເຕືອນປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ເຊິ່ງຈະເຮັດໃຫ້ເກີດອັກຄີໄພໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 6 ເມສາ ຫາ 7 ໂມງຂອງວັນທີ 7 ເມສາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍ ອາກາດຮ້ອນ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 34 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຍັງຈະສືບຕໍ່ຮ້ອນເອົ້າ ຫາຮ້ອນເອົ້າຫຼາຍ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 19 ຫາ 39 ອົງສາ. ນະຄອນຫຼວງວຽງຈັນ, ອາກາດຍັງຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 25 ຫາ 39 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 40 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ພ້ອມຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 16 ຫາ 36 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 24 ຫາ 39 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 30 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.